ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ຄລິບນີ້ຕ້ອງມອບໃຫ້ອຸ່ນເດີ ຄລິບນີ້ນະ. ແມ່ນຫວາ ເປັນຫຍັງເຂົາວ່າແບບນັ້ນ? ອ້າວ ບາງເທື່ອອ້າຍບ່າວເຖົ້າຢາກໄດ້ເມຍສາວນ້ອຍ. ໂອ້ ແຕ່ວ່າເຮົາຍັງບໍ່ໄດ້ເຖົ້າເທື່ອເດີ. ແຕ່ກໍໄດ້ມານ້ອຍເຕີບເນາະ. ແມ່ນໆໆ ກໍເລັກໆນ້ອຍໆ ເລັກໆນ້ອຍໆ. ບາງຄົນອາດຈະຖາມວ່າ ແມ່ບ້ານກັບອ້າຍອຸ່ນອາຍຸຫ່າງກັນຈັກປີ? ກໍ 10 ກວ່າເນາະ. 10 ກວ່າພຸ້ນນະ. ໂອ້ຍ 10 ປາຍໜ້ອຍໜຶ່ງ. 13 ປີ. ໂອເຄ ເອົາ ອາຍຸພຽງ ໜ້ອຍໜຶ່ງວ່າຊັ້ນ ອາຍຸພຽງແຄ່ເປັນຕົວເລກ. ໂອ້ ອາຍຸເປັນພຽງຕົວເລກ. ແມ່ນໆ. ແຕ່ວ່າກໍຍັງບໍ່ສູ້ພໍ່ຕູ້ນີ້. 69. ເອີ້ນອ້າຍຊະເນາະ ເອີ້ນພໍ່ຕູ້ກໍຈັກຈັ່ງໃດ. ແມ່ນໆ ເພາະວ່າຈິດໃຈລາວຍັງໜຸ່ມຢູ່. ເອີ້ນນ້າບ່າວກໍໄດ້ບໍ່? ແມ່ນໆ ເອົາອ້າຍຊະ. ໂອ້ ຄັນເອີ້ນອ້າຍ 69 ກໍສ່ຳແມ່ແລ້ວນີ້. ກໍສ່ຳພໍ່ສ່ຳແມ່ແລ້ວກັນ 69. ເອີ້ນອ້າຍຊະເນາະ. ເລື່ອງວ່າກໍມີແບບນີ້ ເພິ່ນ ອ້າຍນີ້ເນາະ ຊະເນາະ ລາວກໍເຄີຍເອົາຫຍັງ ເອີ້ນອ້າຍບໍ່ຄັກນະ. ລຸງຊັ້ນນະ. ພໍ່ຕູ້ນີ້ລະ. ພໍ່ຕູ້ກັບພໍ່ຕູ້ ພໍ່ຕູ້ເນາະ ພໍ່ຕູ້ນີ້ລາວກໍເຄີຍເອົາເມຍ ຄລິບຂອງລາວກໍເປັນໄວຣັລນະ ແຕ່ອາຍຸຄົນ 69 ປີ ໄປເອົາເມຍຢູ່ວຽງຈັນ ຢູ່ລາວ ອາຍຸ 22 ປີ. ແມ່ນ. ໄດ້ກັນຈັກມື້? ເພິ່ນບອກວ່າພໍ່ຕູ້ນີ້ອາຍຸ 69 ໄປແຕ່ງງານກັບຜູ້ສາວນ້ອຍອາຍຸ 22 ປີ ແຕ່ງງານໄດ້ 19 ມື້ ກໍໄດ້ມີການເລີກລາ. ແຕ່ວ່າເຫດຜົນຂອງການເລີກຫັ້ນແມ່ນ ຕາມທີ່ເຮົາໄດ້ຍິນມາເນາະ ວ່າພໍ່ຕູ້ນີ້ບໍ່ມັກຜູ້ສາວນີ້ກິນເຫຼົ້າກິນເບຍ ບໍ່ມັກໃຫ້ຜູ້ສາວນີ້ອອກສັງຄົມ. ບັດນີ້ທາງຜູ້ສາວນີ້ບໍ່ມັກໃຫ້ພໍ່ຕູ້ສູບຢາ. ໂອເຄ. ມັນກໍເລີຍເປັນເຫດຜົນໃຫ້ສອງກ້ຳສອງຝ່າຍທີ່ບໍ່ລົງລອຍກັນ ກໍເລີຍເປັນເຫດຜົນໃຫ້ມີການເລີກລາຢ່າຮ້າງກັນໄປນະ. ແມ່ນໆ. ແຕ່ວ່າເນາະ ແຕ່ວ່າພໍ່ຕູ້ກໍຍັງບໍ່ເລີກລົ້ມຄວາມຕັ້ງໃຈ ຍັງສູ້ໄປເລື້ອຍໆ. ພໍ່ຕູ້ຫັ້ນກໍຢາກໄດ້ໃໝ່ອີກ ຫຼັງຈາກທີ່ຫາກະປະເມຍໄປໃໝ່ໆໝາດໆ. ແມ່ນໆ ເນາະ ລາວໄປພໍ້ໃໝ່ອີກລະ. ຄຳວ່າພໍ້ໃໝ່ບໍ່ ລາວຊິແຕ່ງງານໃໝ່ ແຕ່ວ່າໄປແຕ່ງງານກັບຄົນຮັກເກົ່າ. ຄົນທີ່ກຳລັງຊິແຕ່ງນີ້ອາຍຸ 18 ປີ. ແຕ່ວ່າອະດີດເຄີຍເປັນຄົນຮັກເກົ່າ ວ່າພໍ່ຕູ້ນີ້ເຄີຍໄປພໍ້ສາວນີ້ມາກ່ອນແລ້ວ ແຕ່ວ່າລົມກັນລະ ມັນມີຂໍ້ຜິດພາດໜ້ອຍໜຶ່ງ ແຕ່ວ່າກໍເລີຍ ພໍ່ຕູ້ນີ້ກໍເລີຍບໍ່ໄດ້ກັບສາວນີ້ ຜູ້ສາວນີ້ປະຕິເສດ. ສາວ 18 ນີ້ປະຕິເສດໄປແລ້ວຄັ້ງໜຶ່ງ ແລ້ວພໍ່ຕູ້ຫັ້ນຈຶ່ງມາພໍ້ຜູ້ສາວອາຍຸ 22. ພໍເທົ່າໃດລາວກໍຕັດສິນໃຈແຕ່ງງານເລີຍ ກັບຜູ້ອາຍຸຜູ້ທີ່ 22 ນີ້ເນາະ. ແມ່ນແລ້ວ ຫຼັງຈາກເລີກກັບສາວ 22 ນີ້ ກັບໄປຫາແຟນເກົ່າສາວ 18 ເນາະ. ຢ່າງົງເດີ ສາວ 18 ນີ້ບໍ່ແມ່ນ ບໍ່ໄດ້ເປັນແຟນໃໝ່ ແຕ່ວ່າເປັນອະດີດແຟນທີ່ເຄີຍລົມຫັ້ນນະ. ໂອເຄ. ຫຼັງຈາກທີ່ວ່າປະກັບສາວ 22 ນີ້ ກໍເລີຍຫວນຄືນໄປຫາສາວ 18. ພໍ່ຕູ້ບອກວ່າ ພໍ່ຕູ້ກໍຂໍໃຫ້ລາວໄດ້ເລືອກໃນສິ່ງທີ່ລາວຢາກເລືອກ ຢາກໄປຕາມຝັນ. ພໍ່ຕູ້ຢາກເດີນທາງຕາມຝັນ ຢາກມີເມຍສາວນ້ອຍວ່າຊັ້ນ. ໃຈມັກ. ແມ່ນ ໃຈສູ້ ໃຈສູ້. ແຕ່ວ່າຖາມວ່າມີຄົນຫ້າມລາວບໍ່? ກໍມີຫຼາຍຄົນຫ້າມ ຢ້ານວ່າຢ້ານພໍ່ຕູ້ຖືກຫຼອກເນາະ. ແມ່ນ. ແຕ່ວ່າຕູ້ກໍຍອມ ເຖິງເຂົາຫຼອກ ຕູ້ກໍເຕັມໃຈໃຫ້ຫຼອກເນາະ ຫັ້ນນະ. ໄປຕາມຄວາມຝັນຂອງລາວ. ແມ່ນ ລາວກໍ ແມ່ນ ລາວສູ້ໄປເລື້ອຍໆ. ແຕ່ວ່າເນາະ ຫຼາຍໆຄົນທີ່ວ່າ ຄົນຫຼາຍໆເຂົ້າໄປເບິ່ງຄລິບລາວ ແລ້ວກໍຄອມເມັນເຂົ້າມາ ເພາະວ່າ ໜຶ່ງ ຄົນເປັນຫ່ວງ ຢ້ານພໍ່ຕູ້ເບິດເນື້ອໝົດໂຕ ແລະ ອີກຢ່າງໜຶ່ງ ພໍ່ຕູ້ກໍເຖົ້າແລ້ວ ດ້ວຍຄວາມເປັນຫ່ວງ ຢ້ານວ່າຖືກເຂົາຫຼອກ ວ່າຕູ້ກໍຍອມ ຍອມລາວ ທີ່ຄວາມໃຝ່ຄວາມຫວັງຂອງລາວເນາະ. ຄິດແຕ່ວ່າເນາະ ຄິດແຕ່ວ່າໄວລຸ້ນນະຍັງສູ້ຄ່າດອງພໍ່ຕູ້ບໍ່ໄດ້. ວ້າວ. ຄ່າສິນສອດຂອງພໍ່ຕູ້ນະ ນອກຈາກຄຳແລ້ວກໍຍັງເງິນອີກ. ແມ່ນ. ເງິນສົດ 10,000 ໂດລາພຸ້ນນະ. ເບິດຫຼາຍເດ້ຜູ້ທຳອິດນີ້. ຜູ້ນີ້ຍັງສູ້ບໍ່ໄຫວ. ສູ້ບໍ່ໄຫວ. ຕໍ່ຮອດຄ່າດອງເນາະ. ເພາະວ່າເງິນເຮົາບໍ່ເຖິງ ເຮົາກໍຕ້ອງໄດ້ຕໍ່ ວ່າຊັ້ນຊະ. ແມ່ນ. ເນາະ ໃຈກ້າຫຼາຍ. ໃຈກ້າ ເຮົາກໍຕ້ອງຕໍ່ໄປ. ແຕ່ໄປຟັງພໍ່ຕູ້ເນາະ. ແມ່ນໆ. ຟັງພໍ່ຕູ້ທີ່ຄົນສຳພາດລາວ. ແມ່ນ. ຄລິບນີ້ຊິພາມາສຳພາດພໍ່ຕູ້ເນາະ ລາວມາແຕ່ເມກາ ມາແຕ່ງເອົາເມຍລາວ ຫາກະແຕ່ງໄປ ເສຍເງິນຄ່າດອງໄປເທົ່າໃດນີ້ ພາຟັງຈາກປາກລາວເລີຍ. ເຈົ້າເອີຍ ຂ້ອຍກໍຢາກບອກລາວຢູ່ດ້ວຍຄວາມເປັນຫ່ວງ ແຕ່ວ່າເນາະ ຜູ້ເຖົ້າ ເພິ່ນວ່າເພິ່ນຂໍມາເດີນຕາມຝັນເພິ່ນ. ເຈົ້າເອີຍ ເອົາມາຟັງນຳກັນ EP 1 ເດີ. ສາມຄົນ ສາມຄົນ ຜູ້ໜຶ່ງແລ້ວໄປແລ້ວ ຜູ້ໜຶ່ງແລ້ວໄປແລ້ວ ຜູ້ນີ້ຊິເອົາ ຜູ້ນີ້ ຜູ້ນີ້ຊິເອົາໃໝ່ອີກເນາະ. ບໍ່ແມ່ນໃໝ່ ຜູ້ທີ່ເຄີຍຂ້ອຍພໍ້ມາແຕ່ທຳອິດ ຂ້ອຍວ່າຊິມາເອົາຜູ້ນີ້. ບໍ່ຜິດກັນໜ້ອຍດຽວ ເວົ້າຈັ່ງໃດໂວ້ ຕ່າງຝ່າຍຕ່າງບໍ່ຂໍຫາກັນ. ຂ້ອຍເລີຍຖາມວ່າ ປະກັນເນາະ ລາວກໍວ່າ ເອີ ວ່າຊັ້ນ ໄປຫາຜູ້ໃໝ່. ໂອ້ ແລ້ວກໍຕາມມາ ແລ້ວມາເຈີຜູ້ເມຍຜູ້ນີ້ນີ້. ພໍ້ກັນ ພໍ້ກັນແຕ່ມື້ດຽວ ກໍເລີຍເອົາ. ໂອ້ ກັບເມຍຜູ້ໂຕເອົານີ້ໄດ໋. ໂອ້ ບາດເລີຍມາເຮົາບໍ່ຮູ້ຈັກ ແລ້ວກໍມັນມີເລື່ອງເລັກໆນ້ອຍໆໄປຫັ້ນລະ ຄວາມເຂົາ ເຂົາຢາກໄດ້ເຮົາ ເຂົາຮູ້ວ່າເຮົາແນວນີ້ແນວນັ້ນ. ບາດແລ້ວເຂົາກໍບັງເອີນລົມກັນ ຂ້ອຍເຄີຍເຫັນລາວ 2 ປີມາແລ້ວສາວນີ້. ໂອ້ ລາວເປັນຜູ້ງາມ. ສາວຂ້ອຍເອົາສົມຫວັງນີ້ນະ. ເພາະວ່າເຈົ້າງາມປານນີ້ບໍ່ມີໃຜເອົາເນາະ. ແລ້ວມື້ນີ້ເຈົ້າມາຫຍັງ? ລາວວ່າ ຂ້ອຍກໍມາຊອກຫາ ວ່າຊັ້ນ. ອ້າວ ຂ້ອຍກໍຊອກຫາ ມັນກໍພໍ້ກັນແລ້ວເດຊັ້ນນະ. ແລ້ວກໍເລີຍເອົາ. ເຈົ້າລະບິນມາຄືນົກເຈົ້ານີ້ເນາະ ມາຕົກຢູ່ນີ້ ເຂົາວ່າ. ແລະເລີຍເວົ້າກັນ ຄ່າດອງຕົວຈິງເທົ່າໃດບັດນີ້? ຄ່າດອງຫັ້ນນະ 10 ພັນນັ້ນໃຫ້ແມ່. ໂດຍ 10 ປາຍພັນລະແມ່ນເຮັດງານ. ໂອ້ ແລ້ວເທິງກິນເທິງຢູ່ເບິດຢູ່ໝ່ອງ 30 ພັນນີ້ລະ. 30 ພັນ. ແລ້ວຜູ້ໂຕທີ່ກຳລັງຊິແຕ່ງເອົານີ້ອີກປະມານເທົ່າໃດ? ຜູ້ນີ້ຫັ້ນ ຂ້ອຍເຄີຍເວົ້າກັບລາວ ຂ້ອຍຊິລົງມາເອົາ. ຂ້ອຍຊື້ອັນນີ້ອັນນັ້ນໃຫ້ລາວເບິດແລ້ວ. ສາວມິນຕານີ້ນະ ຮັກລາວຫຼາຍດຽວນີ້ນະ. ດຽວນີ້ຮັກລາວຫຼາຍ ຊິໄປເອົາລາວ. ສ່ຳກັບຖືກສະເໜ່ລາວຢູ່ ອອກໄປໂລດ ເຈົ້າເວົ້າຢູ່ ເລື່ອງສະເໜ່ສາວມິນຕາ. ມັນລະກ່ຽວມາຫາກັນ. ນັ້ນແຫຼະ ນັ້ນ ມັນເວົ້າບໍ່ໄດ້ບຸນນະ ກ່ຽວມາຄາບໄດ້ລາວອີ່ຫຼີກໍຊິເອົາ ຊິຢູ່ນຳລາວ. ໂອ້ຍ ເວົ້າແຮງຫຼາຍ. ເອົາ ແນວໃດເຮົາກະເປັນກຳລັງໃຈໃຫ້ເຈົ້າສູ້. ແມ່ນໆໆ ເຮົາກະຄືເຮົາເວົ້າຫັ້ນແຫຼະ ເຮົາກະຢາກໃຫ້ ສາວມິນຕານີ້ກໍ ກ່ອນຂ້ອຍຊິລົງມາ ຂ້ອຍເບິດເງິນໃນລາວເກືອບ 30 ພັນລະ. ພໍ່ຂ້ອຍຊິມາແຕ່ງເດ້ ຂ້ອຍກໍຊື້ຄຳໃຫ້ ຊື້ນີ້ຊື້ນັ້ນ ລົດລາງເຮືອນຊານກໍແປງໄປ. ດຽວນີ້ຫັ້ນສູ້ໄປຊະກ່ອນແມ່ນບໍ່? ລູກຫຼານເວົ້າ ຜູ້ນີ້ນີ້ ໃນໄວໆ ຊິໃຫ້ມັນຮູ້ເລື່ອງກັນເດ້. ເປັນຫຍັງກໍຢ່າ ຂ້ອຍຊິສູ້ ແຕ່ວ່າເຮົາຮູ້ເລື່ອງກໍຢ່າມັນ ເລື່ອງນັ້ນບໍ່ເປັນ ອະດີດບໍ່ກ່ຽວ ບໍ່ ເອົາປັດຈຸບັນໂລດ. ເພາະວ່າລາວຫັ້ນກໍອາຍຸ 18 ປີ. ໂອ້ ລາວຫາກໍຍັງເປັນເດັກນ້ອຍທີ່ຫຼິ້ນມານະ. ເດັກນ້ອຍເຂົາກໍນັ້ນເນາະ. ໂອ້ ໂອເຄ ຄວາມໝາຍພໍ່ຕູ້ເຮົາຖາມເຈົ້າເດີ. ເຈົ້າບໍ່ມັກແບບວ່າແບບຫຼິ້ນໄປແລ້ວກໍປະໄປແບບນັ້ນ ບໍ່ເອົາ ຫຼາຍໂພດ. ບໍ່ເອົາແມ່ນບໍ່? ບໍ່ເອົາ ຂ້ອຍຄົນເປັນຄອບເປັນຄົວ. ຄອບເປັນຄົວ ເຈົ້າເພິ່ນເລືອກ 17 18 ແລ້ວມັນຊິໄດ້ເປັນຄອບເປັນຄົວສະເພາະ. ໂອ້ຍ ໂທດເຖາະ ຂໍໂທດທ່ານ ຄວາມມັກຢ່າຮ້າຍກັນເດີ. ກໍຂໍໃຫ້ໄປຕາມຊີວິດເດີທ່ານ. 18 ກໍຢ່າ ມັນບໍ່ເປັນພໍ່ຂອງຊັ້ນເດ້. ແຕ່ວ່າຜູ້ນີ້ນີ້ ຄັນເວົ້າໃຫ້ຟັງ ນ້ອງຟັງກໍຢ່າ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເລັກມ່ວນໆມາຫັ້ນຖິ້ມ. ມັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ເອົາ ເຮົາຜູ້ເຫັນເຈົ້າມາຕັ້ງແຕ່ທຳອິດເນາະ ເຈົ້າມານີ້ເດີ ເພິ່ນມາພັກຢູ່ໂຮງແຮມຂ້ອຍນີ້ ຂ້ອຍກໍເປັນຫ່ວງ. ເພິ່ນວ່າ ເພິ່ນນີ້ແຫຼະ ເພິ່ນວ່າຢາກມາຫາເມຍຢູ່ພີ້ ຢາກມາແບບວ່າສ້າງຢູ່ພີ້ ພໍມີແບບວ່າຜູ້ເບິ່ງຜູ້ແຍງເນາະ ເຮົາກໍເຖົ້າແລ້ວ. ແລ້ວເພິ່ນແຕ່ງໄປແລ້ວ ເພິ່ນໄດ້ 19 ມື້. ບັດນີ້ຊິແຕ່ງອີກຄູ່ທີສອງນີ້ກໍຈັກຊິໄດ້ຈັກມື້ ແຕ່ຂ້ອຍກໍແນະນຳເພິ່ນຢູ່ວ່າແບບນັ້ນແບບນີ້ ແຕ່ວ່າເພິ່ນວ່າຂໍໄປຕາມໂຊກຊະຕາກ່ອນ. ໃຫ້ມັນໄປຕາມດວງກ່ອນ. ເພິ່ນກໍ ບາດນີ້ ຫັ້ນ ຜູ້ນີ້ຫັ້ນ ບັງເອີນລະກ່ຽວມາ ມີພະມີເຈົ້າເຮັດໃຫ້ກ່ຽວມາໃສ່ກັນ. ລະຖາມລາວ ລາວກໍວ່າເອົາ. ຂ້ອຍກໍຄິດວ່າລາວຊິເອົາແຫຼະ ຂ້ອຍຄ່ອຍຄິດວ່າ ຫຼາຍຄົນບອກວ່າ ຢ່າວົນກັບລາວເຖາະ. ເຂົາວ່າບໍ່ໄດ້. ສ່ຳກັບຂ້ອຍຖືກສະເໜ່ແລ້ວ. ຫຼາຍຄົນກໍເຕືອນແລ້ວແມ່ນບໍ່? ໂອ້ຍ ເຕືອນ. ແຕ່ວ່າຂໍໄປຕາມໂຊກຊະຕາກ່ອນ ຊິເອົາລາວ. ແນວໃດກໍຊິເອົາ. ເງິນເບິດໄປແລ້ວໝ່ອງ 30 ພັນ ແຕ່ນີ້ຊິແຕ່ງໃໝ່. ຕົວນັ້ນບໍ່ແມ່ນແຕ່ງ. ຕົວນັ້ນຫັ້ນ ແຕ່ງ. ແລ້ວເຮົາຊື້ນີ້ຊື້ນັ້ນໃຫ້ ເບິດໄປແລ້ວ ກໍບັງເອີນບາດນີ້ເຮົາກໍບໍ່ໄດ້ຊື້ອີກ. ທີ່ເລື່ອງແລ້ວໄປ ມີຕັ້ງແຕ່ຊິມາໃຫ້ຄ່າດອງ. ຄ່າດອງເທົ່າໃດ? ຜູ້ນີ້ຄືເກົ່າຫັ້ນລະ ເຂົາກໍຮ້ອງກໍຄືເກົ່າຫັ້ນລະ 10 ພັນໂດລາ. 10 ພັນ ແລ້ວກໍເຮັດອັນງານແຕ່ງນ້ອຍບາດນີ້ນະ. ວາງແລ້ວຫັ້ນມັນເຂົ້າໃໝ່ເຮົາເຮັດບໍ່ຖືກຫຼັກ. ໂອ້ ໄປເຮັດໃຫຍ່ໂພດ ມັນກາຍບ້ານກາຍເມືອງ. ເຂົາຈັບບັດນີ້ ໂອ້ ເສຍຄ່າໃໝບໍ່ແມ່ນໜ້ອຍ. ແຕ່ວ່າຜູ້ນີ້ນີ້ ຄັນເວົ້າໃຫ້ຟັງ ນ້ອງຟັງກໍຢ່າ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເລັກມ່ວນໆມາຫັ້ນຖິ້ມ. ມັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ລົມຢູ່ ຄວາມລົມຫັ້ນນະ ວ່າດຽວນີ້ຫະ. ເດີ ຖາມເນາະ ເຮົາກໍເປັນຜູ້ສຳພາດ ກະວ່າຊິມາຕັ້ງຫຼັກປັກຖານໃນປະເທດລາວນີ້ ປະມານເທົ່າໃດພໍ່? ຈົນຕະຫຼອດຊີວິດໄປພຸ້ນລະ. ແຕ່ວ່າເຈົ້າຖືກຕົວະໄປ ຕົວະໄປ ຕົວະໄປນີ້ ມັນຈະ ໂອ້ ມົ້ງສາມຄົນ ແລ້ວຂ້ອຍກໍຊິຂຶ້ນວຽງພຸ້ນ. ມີຄົນຢູ່ວຽງຊິເອົາຂ້ອຍ ຂ້ອຍບໍ່ທັນເອົາເຂົາ. ຄ່ອຍໆມາ ລົງມາຕາມຊີວິດຂ້ອຍກ່ອນເຖາະ. ດຽວນີ້ຜູ້ທີສອງ ນ້ອງມິນຕານີ້ນະ ຊິເອົາລາວ ຮັກລາວຫຼາຍ. ຂ້ອຍຮັບລ້ຽງລາວແລ້ວ ຂ້ອຍເລີຍ ຢູ່ເມການີ້ບໍ່ມີຫ່ວງແລ້ວ ລູກເຕົ້າກໍເຂົາບໍ່ຫ່ວງບໍ່ຫຍັງແລ້ວ. ໂອ້ ເຂົາໃຫຍ່ເບິດແລ້ວ ເຂົາມີຄອບມີຄົວແລ້ວ. ເມຍຂ້ອຍກໍປະຢູ່ພຸ້ນ ໄດ້ 5-6 ປີແລ້ວ. ເຂົາກໍຍັງອອກຢູ່ ເຂົາກໍຫ່ວງຢູ່. ອ້າວ ກໍຫ່ວງແລ້ວ ເຮົາຜູ້ບໍ່ແມ່ນລູກແມ່ນຫຼານເຈົ້າ ເຮົາກໍຍັງຫ່ວງ. ບໍ່ ແຕ່ວ່າເມຍລາວຢາກໄດ້ຄືນ ແຕ່ວ່າຂ້ອຍບໍ່ເອົາ. ໂອ້ ເປັນໝູ່ເປັນຄູ່ແຕ່ດົນມາແລ້ວ. ໂອ້ ອັນນີ້ຂ້ອຍກໍຖິ້ມລາວ ຂ້ອຍວ່າຊິມາຫາຄູ່ ກໍລົງມາຈັ່ງຊີ້ ແລ້ວລາວເຫັນ ລາວກໍໃຫ້ຄູ່ມິນຕານີ້. ເຈົ້າແບບວ່າ ເປັນແນວໃດພີ່ນ້ອງ ຫຼັງຈາກເຮົາໄປເຫັນຄຳສຳພາດຂອງພໍ່ຕູ້ເນາະ ຖືວ່າພໍ່ຕູ້ສູ້ພໍສົມຄວນ. ຕູ້ວ່າຄັນຕູ້ຜິດຫວັງຄັ້ງນີ້ ຕູ້ກໍຊິຂຶ້ນໄປວຽງຈັນບັດນີ້. ແມ່ນ ຍັງບໍ່ສູ້ຖອຍເລີຍ. ຕູ້ຍັງມີຜູ້ສາວຢູ່ວຽງຈັນທີ່ລຽນແຖວຖ້າ. ແມ່ນ ເອົາ ຖາມເບິ່ງຜູ້ເບິ່ງຢູ່ທາງບ້ານເນາະ ມີຄວາມຄິດຄວາມເຫັນຈັ່ງໃດ ຄອມເມັນເຂົ້າມາ ສົ່ງຂໍ້ຄວາມເຂົ້າມາ ເຮົາກໍຢາກຮູ້ຢາກເຫັນແຕ່ລະຄົນວ່າຊິຄິດແນວໃດເນາະ. ແມ່ນໆ ເຮົາກໍຢາກເຫັນວ່າແຕ່ລະຄົນມີຄຳເຫັນແນວໃດກ່ຽວກັບວ່າທີ່ພໍ່ຕູ້ລາວຕັ້ງໃຈໄປເອົາເມຍຢູ່ລາວເນາະ ແຕ່ວ່າສິ່ງສຳຄັນກໍຄືແມ່ບ້ານນີ້ເປັນຫ່ວງເນາະ ເປັນຫ່ວງບ່ອນໃດ ເປັນຫ່ວງນຳຄ່າດອງພໍ່ຕູ້ ຖືວ່າພໍ່ຕູ້ໄປແຕ່ງເມຍແຕ່ລະຄົນນີ້ຫຼັກສິບພຸ້ນນະ ລາວແຕ່ງນະ. ຍັງບໍ່ແລ້ວເດ້ ຍັງຖືກປັບໃໝອີກເດ້. ແມ່ນເນາະ. ໃຫ້ແມ່ບ້ານອະທິບາຍໃຫ້ເບິ່ງວ່າກົດຢູ່ລາວ ສຳລັບຜູ້ບ່າວຢູ່ອາເມລິກາໄປໝັ້ນ ຫຼືວ່າໄປເຮັດແຕ່ງງານຜູ້ສາວຢູ່ລາວນີ້ ເປັນພິທີແບບໃດ ເນາະ ພີ່ນ້ອງ. ແມ່ບ້ານຈະມາເລົ່າໃຫ້ຟັງວ່າ ຂໍເຕືອນເນາະ ຂໍເຕືອນບັນດາອ້າຍໆ ລຸງໆ ລູກຫຼານທີ່ຢູ່ສະຫະລັດອາເມລິກາ ຖ້າຫາກວ່າຕ້ອງການເມືອແຕ່ງງານເອົາເມຍຢູ່ທີ່ປະເທດລາວເຮົາ ອັນນີ້ກໍຖືວ່າເປັນການດີ ຖ້າຫາກວ່າເຮົາເມືອເອົາລູກເອົາເມຍຢູ່ທີ່ປະເທດລາວເນາະ ກໍຖືວ່າແມ່ນຄົນລາວເຮົາເອງ ກິນເຂົ້າໜຽວຈ້ຳປາແດກ ເວົ້າພາສາລາວນຳກັນ ກໍຖືວ່າເປັນການດີ. ແຕ່ວ່າໃນຂໍ້ລະບຽບກົດໝາຍໃນການທີ່ເຮົາຈະໄປແຕ່ງງານເອົາຄົນລາວນັ້ນ ມັນກໍມີຫຼາຍແບບ. ໜຶ່ງ ຄັນສົມມຸດວ່າເຮົາໄປແລ້ວ ເຮົາຢາກໄປແຕ່ງເອົາເມຍຢູ່ເມືອງລາວເນາະ ເຮົາສາມາດແຕ່ງໄດ້ບໍ່? ແຕ່ງໄດ້ ແຕ່ວ່າມັນຕ້ອງຢູ່ໃນຂອບເຂດລະບຽບກົດໝາຍເນາະ ທີ່ເຮົາຕ້ອງໄດ້ໄປເຊັນນາຍບ້ານ ເຊັນນາຍບ້ານ ແລ້ວກໍເຊັນໃບທະບຽນສົມລົດ. ຄັນເຮົາຢາກເຮັດໃຫ້ຖືກຕ້ອງຕາມກົດໝາຍ ຫຼັງຈາກເຮົາໄປເຊັນໃບທະບຽນສົມລົດແລ້ວລຽບຮ້ອຍແລ້ວ ເຮົາຈຶ່ງສາມາດຈັດງານແຕ່ງດອງໄດ້, ແຕ່ວ່າງານແຕ່ງດອງນັ້ນ ເຮົາບໍ່ສາມາດຈັດທີ່ແບບວ່າໃຫ້ມັນເປັນເອີກກະເລີກໃຫຍ່ໂຕໄດ້. ເຮົາສາມາດເຮັດໄດ້ແບບສາມເຖົ້າສີ່ແກ່ເນາະ. ອັນນີ້ແມ່ນສະເພາະຄົນທີ່ຢາກໄປແຕ່ງງານ ເພາະວ່າເພິ່ນບໍ່ໃຫ້ເຮັດໃຫຍ່ເນາະ, ໃຫ້ເຮັດແບບທຳມະດາ. ແຕ່ຖ້າຫາກວ່າຄັນເຮົາມີໃບທະບຽນສົມລົດ ໂອເຄ ຄັນເຮົາມີທະບຽນສົມລົດ ແບບວ່າສົມລົດແບບຜົວເມຍເນາະ ເຮົາກໍສາມາດຈັດງານແຕ່ງດອງໄດ້, ແຕ່ວ່າເຮົາຊິເຊີນແຂກມາຮ່ວມງານແບບໃຫຍ່ໆ ເວີວັງອະລັງການນີ້ບໍ່ໄດ້ເນາະ, ເພາະວ່າອັນນີ້ມັນຄືຂໍ້ຫ້າມເນາະ. ແລ້ວອີກຢ່າງໜຶ່ງ ຖ້າຫາກວ່າຄົນໃດທີ່ໄປແລ້ວໄປໝັ້ນໝາຍ ໂອເຄ ກໍລະນີໄປໝັ້ນໝາຍ ກໍສາມາດຈັດງານລ້ຽງໄດ້ສະເພາະຄອບຄົວ ສາມເຖົ້າສີ່ແກ່ ແບບເລັກນ້ອຍ ແບບມີແຕ່ຄົນສະໜິດ ຍາດສະໜິດ ມິດສະຫາຍ, ບໍ່ແມ່ນວ່າເຮົາຊິໄປຈັດຢູ່ໂຮງແຮມໃຫຍ່ໆເນາະ ເພາະວ່າເຮົາເປັນຄົນຕ່າງປະເທດ. ຄືສົມມຸດຄົນລາວໄປທ່ຽວລາວ ຄົນອາເມລິກາຢູ່ໄປທ່ຽວລາວ ແລະ ອີກຢ່າງໜຶ່ງ ຄືສົມມຸດວ່າກໍລະນີເນາະ ຄົນຢູ່ເມກາທີ່ໄປທ່ຽວເມືອງລາວ ແລ້ວໄປມັກຜູ້ສາວຢູ່ລາວເນາະ ທີ່ວ່າເປັນຊູ້ເປັນແຟນກັນ ແລ້ວໄປທ່ຽວເມືອງລາວ ແລ້ວຢາກໄປຄ້າງຢູ່ເຮືອນຜູ້ສາວ ອັນນີ້ຕາມກົດລະບຽບຢູ່ທາງປະເທດລາວແລ້ວ ທາງຝ່າຍຊາຍບໍ່ສາມາດໄປນອນຢູ່ເຮືອນຝ່າຍຍິງໄດ້ ຖ້າຫາກວ່າຍັງບໍ່ໄດ້ມີການແຕ່ງງານກັນເກີດຂຶ້ນ, ຍັງທີ່ບໍ່ໄດ້ມີການແຕ່ງງານຖືກຕ້ອງຕາມກົດໝາຍ ໂດຍທີ່ບໍ່ມີທະບຽນສົມລົດ ຫຼືວ່າບໍ່ມີໃບໝັ້ນເນາະ. ເຮົາຊິໄປນອນບ້ານຜູ້ສາວແບບເປັນແຟນລະ ໂອ້ ມານອນບ້ານຜູ້ສາວກ່ອນ ແຕ່ວ່າຍັງບໍ່ໄດ້ໝັ້ນໝາຍຖືກຕ້ອງຕາມກົດໝາຍ ອັນນີ້ບໍ່ໄດ້. ທ່ານອາດຈະຖືກປັບໃໝເນາະ. ຄັນບໍ່ມີຄົນຟ້ອງແລ້ວກໍແລ້ວໄປ. ຄັນບໍ່ມີຄົນຟ້ອງກໍແລ້ວໄປ, ຖ້າຫາກວ່າມີຄົນຟ້ອງ ເຮົາກໍຈະຖືກປັບໃໝເນາະ. ຫຼາຍບໍ່? ກໍຫຼາຍເຕີບ ແລ້ວແຕ່ ອາດຈະໄດ້ກັບຄືນສະຫະລັດອາເມລິກາດ້ວຍທັນທີ. ຖ້າຫາກວ່າມັນມີກໍລະນີເນາະ ກໍລະນີບາງຄົນທີ່ວ່າໄປເມືອງລາວແລ້ວຖືກເຂົາເຈົ້າແບບວ່າ ຖືກຜູ້ສາວຄຸບເອົາວ່າຊັ້ນຊະ, ຖືກເຂົາເຈົ້າເຊັດອັບ ຫຼືວ່າຖືກເຂົາເຈົ້າແບບວ່າ ຕັ້ງໃຈທີ່ເຂົາຊິຮ່າງແຮ້ວເອົາເຮົາວ່າຊັ້ນຊະເນາະ. ເອົາແບບຮ່າງແຮ້ວແບບຊິປັບໃໝບໍ່ ຄືຊິເອົາເລີຍ? ແບບປັບໃໝ ແບບຄືພວກສະແກມເມີ ແບບພວກມິດສາຊີບ. ໂອເຄ. ຍົກຕົວຢ່າງວ່າມິດສາຊີບເນາະ. ທຳອິດກໍຫຼອກ ເພາະວ່າຮູ້ຈັກອ້າຍອຸ່ນທາງອອນລາຍເນາະ ມາ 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 ມາບ້ານຂ້ອຍ ຫຼືວ່າບາງຄົນທີ່ໄປເຫັນຜູ້ສາວຢູ່ເມືອງລາວ ໄປມັກຜູ້ສາວຢູ່ລາວ ທີ່ວ່າໄປຫຼິ້ນໄປທ່ຽວລະມັກ ແລ້ວໄປນອນບ້ານຜູ້ສາວ ແຕ່ວ່າຜູ້ສາວນີ້ບໍ່ມັກ. ໂອເຄ. ແຕ່ວ່າຜູ້ສາວນີ້ເຂົາເຈົ້າແບບວ່າຈັດສາກວ່າ ໂອເຄ ເຈົ້າມານອນຢູ່ບ້ານຂ້ອຍໄດ້ ແຕ່ວ່າເຂົາເຈົ້າກໍມີການຕຽມພ້ອມໄວ້ແລ້ວ ແລ້ວເຈົ້າໄປນອນເຮືອນຜູ້ສາວ ບັດນີ້ເຂົາກໍໄປໂທເອີ້ນເອົາເຈົ້າໜ້າທີ່ມາ. ແມ່ນ. ແຕ່ວ່າເຈົ້າໜ້າທີ່ຫັ້ນບໍ່ຮູ້ດອກ ບໍ່ຮູ້ວ່າເຮົາຈັດສາກ ເຮົາບໍ່ໄດ້ໄປຕົກລົງກັບເຈົ້າໜ້າທີ່. ອໍ ອັນນີ້ແມ່ນເຂົາເຈົ້າກໍຕາມໜ້າທີ່ຂອງເພິ່ນເນາະ. ແມ່ນ ເພາະວ່າຊິວ່າຈັ່ງໃດວ່າ ຕຳຫຼວດນາຍບ້ານນີ້ ເຂົາເຈົ້າກໍມາຕາມໜ້າທີ່ ໂດຍທີ່ລູກບ້ານໂທໄປເອີ້ນ ເຂົາເຈົ້າບໍ່ຮູ້ດອກວ່າເຮົາໄດ້ໄປຕົກລົງກັນ. ຄືສົມມຸດວ່າລີຕັ້ງໃຈວ່າຊິໄໝອ້າຍອຸ່ນເນາະ ກໍເອີ້ນອ້າຍອຸ່ນມາ ມານອນຢູ່ບ້ານ ຢູ່ໃນຫ້ອງດຽວກັນ ແລ້ວກໍລັກໂທໃຫ້ຄົນຢູ່ໃນເຮືອນ ລັກໂທເອີ້ນເອົານາຍບ້ານມາວ່າຜູ້ນີ້ນີ້ມານອນບ້ານຜູ້ສາວ ແລ້ວກໍຖືກເຈົ້າໜ້າທີ່ຈັບກຸມ ແລ້ວກໍປັບໃໝເນາະ. ເຈົ້າຕ້ອງໄດ້ຈ່າຍໃຫ້ເຂົາເດ້. ແມ່ນ ບໍ່ຈ່າຍເຂົາເຈົ້າກໍເປັນແບລັກລິສເນາະ. ແມ່ນ ແລ້ວແຕ່ເຂົາເຈົ້າຊິຮຽກຮ້ອງເອົາ ຄັນສົມມຸດວ່າເຈົ້າບໍ່ຈ່າຍ ເຂົາກໍໄປຟ້ອງສະຖານທູດບາດນີ້ ກັບມາບໍ່ໄດ້ອີກ. ແມ່ນແລ້ວເນາະ ອັນນີ້ຖືວ່າ ອັນນີ້ແມ່ນຄົນລາວທຸກຄົນນີ້ ຖືວ່າຢາກວ່າ 90% ຄົນຢູ່ເມືອງລາວເຂົາເຈົ້າຮູ້ຂໍ້ນີ້ດີວ່າ ຄັນສົມມຸດວ່າຄົນໃດທີ່ບໍ່ໄດ້ມີການໝັ້ນໝາຍ ແລ້ວໄປນອນຢູ່ເຮືອນຜູ້ສາວຈັ່ງຊີ້ນະ ຈະມີການປັບໃໝເນາະ. ເອົາ ໃຜຖືກແດ່ກໍຄອມເມັນເຂົ້າມາເນາະ. ແມ່ນ ໃຜຮູ້ວ່າມີໝູ່ມີຄູ່ທີ່ເຫດການຂຶ້ນແບບນີ້ ກໍເອົາມາເຕືອນກັນເນາະ. ແມ່ນ ຄືຍົກຕົວຢ່າງຄືພໍ່ຕູ້ 69 ນີ້ເນາະ ລາວບໍ່ໄດ້ເປັນຄົນລາວເນາະ ລາວຖືພາສະປອດອາເມລິກາ ໂດຍທີ່ລາວໄປເອົາເມຍ ແລ້ວລາວກໍຈັດງານດອງຢ່າງຍິ່ງໃຫຍ່. ຫຼັງຈາກນັ້ນລາວກໍຖືກເຈົ້າໜ້າທີ່ປັບໃໝ. ແມ່ນ. ຖາມວ່າໃໝຫຼາຍບໍ່ ລາວກໍວ່າຖືກປັບໃໝພໍສົມຄວນ. ກໍຫຼາຍເດ້ ຄັນວ່າ ແມ່ນ ພໍສົມຄວນ ສົມຄວນ ຖືວ່າແມ່ນຫຼາຍເນາະ. ແລ້ວອີກຢ່າງໜຶ່ງ ເຮົາຈະມາເຕືອນເລື່ອງດີພໍຕີ້ ສຳລັບຄົນລາວທີ່ຖືກສົ່ງກັບເມືອຍັງປະເທດລາວນັ້ນເອງເນາະ. ເວລາໄປຫຼິ້ນສາວ ຫຼືວ່າໄປລົມຜູ້ສາວຢູ່ເມືອງລາວ ອັນນີ້ຄວນລະມັດລະວັງເນາະ. ຖ້າຫາກວ່າຍາດຕິພີ່ນ້ອງຢູ່ເມກາຂອງຜູ້ໃດທີ່ມີລູກຫຼານທີ່ຖືກສົ່ງເມືອຍັງປະເທດລາວ ຫຼືວ່າມີຄົນຮັກ ຫຼືວ່າມີຜົວ ຫຼືວ່າມີຄູ່ສົມລົດ ມີລູກມີຫຼານຄົນໃນຄອບຄົວຖືກສົ່ງໄປຍັງປະເທດລາວ ອັນນີ້ຄວນເຕືອນສະຕິເຂົາເຈົ້າເນາະ ວ່າການທີ່ເຮົາຈະໄປລົມສາວຢູ່ເມືອງລາວ ອັນນີ້ໃຫ້ລະມັດລະວັງ. ລະວັງຢູ່ບ່ອນໃດ? ໜຶ່ງ ເຈົ້າບໍ່ໄດ້ແມ່ນຄົນຢູ່ລາວ ເຈົ້າຖືກສົ່ງຈາກອາເມລິກາໄປລາວ ແຕ່ວ່າເຈົ້າເປັນຄົນລາວທີ່ບໍ່ມີສັນຊາດ ຖືວ່າເຈົ້າຍັງເປັນຄົນອີລີໂກ ຖືວ່າຍັງເປັນຄົນທີ່ຜິດກົດໝາຍ 50-50. ຖ້າຫາກວ່າເຈົ້າໄປລົມສາວ ບັງເອີນເນາະ ຜູ້ສາວຢູ່ເມືອງລາວນີ້ ເຂົາເຈົ້າຖືວ່າແມ່ບ້ານຄິດວ່າ 50% ເຂົາເຈົ້າບໍ່ໄດ້ຮູ້ວ່າຄົນລາວທີ່ຖືກສົ່ງກັບເມືອ ຄົນລາວຢູ່ອາເມລິກາຖືກສົ່ງກັບເມືອເມືອງລາວນັ້ນນະ ຖືກສົ່ງເມືອຍ້ອນເຫດຜົນໃດ ຍ້ອນອັນໃດ. ເຂົາເຈົ້າຮູ້ແຕ່ວ່າ ໂອ້ ຄົນລາວມາແຕ່ອາເມລິກາ ແມ່ນ ແລ້ວມີເງິນ ແມ່ນ ເນາະ ແລ້ວໄປລົມສາວ ຜູ້ສາວກໍຕິດ. ແມ່ນ. ແຕ່ວ່າເຈົ້າບໍ່ຮູ້ວ່າຜູ້ສາວທີ່ເຈົ້າໄປກ່ຽວພັນນະ ເຈົ້າອາດຈະກາຍເປັນຊູ້ໂດຍທີ່ບໍ່ຮູ້ໂຕ ເພາະວ່າຜູ້ສາວນັ້ນອາດຈະເຄີຍມີ ບໍ່ແມ່ນອາດຈະເຄີຍມີຜົວ ຜູ້ສາວນັ້ນອາດຈະມີຜົວ ແຕ່ມາຫຼອກເຈົ້າກໍມີ. ແມ່ນ ອັນນີ້ເຮົາກໍເຫັນຫຼາຍ. ແມ່ນ. ເອົ້າ ເຮັດທຳທ່າວ່າ ໂອ້ ຂ້ອຍເປັນແມ່ຮ້າງ ຂ້ອຍເປັນແມ່ຮ້າງ ແຕ່ວ່າຕອນນີ້ຂ້ອຍມາມັກກັບເຈົ້າ ບັດນີ້ເຈົ້າກໍຕ້ອງການທີ່ເພິ່ງ ເຈົ້າບໍ່ໄດ້ສືບ ຮ້າງມາ ຂ້ອຍກໍມັກກໍມັກ. ແມ່ນ ແມ່ນ. ຜູ້ສາວກໍເຫັນ ໂອ້ ອ້າຍບ່າວມາແຕ່ເມືອງນອກ ຄືຊິມີເງິນນະ. ບັດອ້າຍບ່າວເມືອງນອກເຫັນຜູ້ສາວຢູ່ລາວ ກໍວ່າ ໂອ້ ພໍຊິໄດ້ເພິ່ງພາອາໄສ ເພາະວ່າຖືກສົ່ງເມືອຈາກອາເມລິກາ ບໍ່ມີເຮືອນຢູ່ ບັດນີ້ ແມ່ນ ບໍ່ມີພີ່ມີນ້ອງ ຈຳເປັນກໍຕ້ອງເອົາໄວ້ສາກ່ອນ. ແມ່ນ ລໍຟັງຂ່າວນີ້ກ່ຽວກັບດີພໍຕີ້ ກັບໄປມີຜູ້ສາວ ຫຼືວ່າແມ່ຮ້າງນາງໝ້າຍ. ແມ່ນ ເຈົ້າອາດຈະໄປລົມເມຍເຂົາ. ແມ່ນ ເຂົາເຈົ້າ ຜູ້ສາວວ່າ ຂ້ອຍປະຜົວແລ້ວ ຕັ້ງແຕ່ປະຜົວ ແຕ່ວ່າບໍ່ໄດ້ເຊັນຫຍັງ ໃບຢ່າຮ້າງ. ແມ່ນແລ້ວ. ລາວກໍເວົ້າຖືກ ລາວປະຜົວ. ແມ່ນ ແຕ່ວ່າຍັງບໍ່ໄດ້ເຊັນເຈ້ຍ. ແມ່ນ. ບັດນີ້ເຈົ້າຊິມີບັນຫາກັບຜົວເກົ່າເຂົາເຈົ້າໄດ້ບັດນີ້. ແມ່ນ ເຈົ້າແຍກກັນຢູ່ຊື່ໆ. ແມ່ນ ເພາະວ່າເຂົາເຈົ້າບໍ່ໄດ້ຕັດຂາດເທື່ອ. ແມ່ນ. ອັນນີ້ອາດຈະມີຂ່າວຂຶ້ນມາໄວໆນີ້. ແມ່ນ ແລ້ວກໍມີຫຼາຍຄູ່ອີກ. ແມ່ນ ມີຫຼາຍຄົນທີ່ໄປເມືອງລາວແລ້ວ ທີ່ແບບວ່າໄປລົມເມຍເຂົາວ່າຊັ້ນຊະ ເພາະວ່າຜູ້ສາວບອກວ່າ ຂ້ອຍໂສດ ແມ່ນ ຂ້ອຍເປັນແມ່ຮ້າງ ບາງຄົນກໍແມ່ຮ້າງລູກສາມ ແຕ່ວ່າຜົວບໍ່ປະ. ແມ່ນແລ້ວ. ເຂົາເຈົ້າປະແຍກກັນຢູ່ຊື່ໆ ແຕ່ວ່າທາງດ້ານກົດໝາຍນັ້ນບໍ່ໄດ້ປະ ແຕ່ວ່າທາງດ້ານພຶດຕິໄນ ຄືສົມມຸດວ່າເຂົາເຈົ້າແຍກກັນຢູ່ຊື່ ໆ. ຄັນສົມມຸດຜົວເກົ່າເນາະ ເກີດຫຶງຂຶ້ນມານີ້ ຊິມີເລື່ອງເດ້ບັດນີ້. ແມ່ນໆ ຄັນຜົວເກົ່າໄປຟ້ອງກໍມີເລື່ອງ. ແມ່ນ. ໂອ້ ຕິດຕາມໄປນຳກັນເນາະພີ່ນ້ອງເນາະ. ແມ່ນ. ໂອເຄເນາະພີ່ນ້ອງເນາະ ເຮົາກໍຊິມາເລົ່າສູ່ກັນຟັງເລັກໆນ້ອຍໆເນາະ ກ່ຽວກັບພໍ່ຕູ້ນີ້ ເຮົາຈະແບບວ່າໜ້າສົນໃຈຊີວິດຂອງລາວ. ແມ່ນໆ ບາງຄົນກໍຄອມເມັນເຂົ້າມາວ່າເປັນຫ່ວງພໍ່ຕູ້ເນາະ ຄັນສົມມຸດວ່າພໍ່ຕູ້ແຕ່ງງານຄົນແລກ 22 ມື້ແລ້ວກໍປະ ຄົນທີສອງນີ້ຢ້ານແມ່ນ 8 ມື້ແລ້ວກໍປະຫັ້ນນະ. ເອົາ ເຮົາຕິດຕາມຊີວິດລາວ ແມ່ນ ວ່າຊີວິດລາວຈະເປັນແນວໃດເນາະ. ແມ່ນ ຊີວິດລາວກໍໜ້າສົນໃຈເນາະ. ອັນນີ້ກໍຖືວ່າພໍ່ຕູ້ນີ້ເປັນແບບຢ່າງໃຫ້ບັນດາຄົນອາຍຸລຸ້ນລາວຄາວດຽວກັບລາວ. ແມ່ນ ຊິເຕືອນສະຕິ ມາເຕືອນສະຕິເນາະ. ແມ່ນ ຄັນສົມມຸດວ່າພໍ່ຕູ້ເຮັດໄດ້ ໝູ່ກໍຊິວ່າ ໂອ້ ສ່ຽວ ມຶງຄືເກັ່ງແທ້ ເນາະ. ບັດນີ້ຄັນຕູ້ເຮັດບໍ່ໄດ້ ໝູ່ກໍຊິວ່າ ຄັນບໍ່ໄດ້ກໍໄປຊອກເອົາຜູ້ໃໝ່. ແມ່ນໆ ລາວກໍວ່າລາວຊິຊອກຜູ້ໃໝ່ເລື້ອຍໆ ລາວບໍ່ຍອມຖອຍ. ບາງທີຕູ້ອາດຈະຕິດຕໍ່ໃຫ້ໝູ່ນີ້ມາ ມາ ຊິຊອກໃຫ້. ໂອເຄເນາະ ເອົາ ພີ່ນ້ອງ ຕິດຕາມໄປນຳກັນເລື້ອຍໆ. ສຳລັບຄລິບນີ້ ເຮົາຊິຢຸດພຽງເທົ່ານີ້ ເຈີກັນຄລິບໜ້າ ບາຍບາຍ. ບາຍບາຍ.